ສະບາຍດີອີກຄັ້ງໜຶ່ງ. ດຽວມື້ນີ້ລູກຊາຍເພິ່ນຊິພາມາສິດປາດຸກຢູ່ໃນກະຊັງ. ດຽວເພິ່ນເອົາຫຍັງສິດນີ້ນະ? ຂີ້ກະເດືອນ. ອາຊຽນເນາະ, ຊື່ອາຊຽນ. ເພິ່ນຊິເອົາຂີ້ກະເດືອນ, ສັງເກດເພິ່ນເກາະຂີ້ກະເດືອນເພື່ອເປັນເຫຍື່ອ ເຫຍື່ອລໍ້ປາ. ນີ້ຊິສິດເອົາປາດຸກມາປີ້ງກັບຕຳໝາກຖົ່ວ. ກຳລັງສຽບຢູ່ ເດັດ. ເຮັດໄດ້ແລ້ວບໍ່? ເອົາລົງ ມັນຊິສິດເນາະ. ຕອນນີ້ກຳລັງສິດຢູ່. ສິດເອົາປາດຸກທີ່ລ້ຽງໄວ້ 2 ເດືອນແລ້ວ. ມັນດຶງໄປແລ້ວ. ໂອ້ ມັນດຶງໄປລະ. ຂີ້ກະເດືອນຂາດເບິດ. ນີ້ເນາະ ປາດຸກຊິໃຫຍ່ສ່ຳໃດ. ກັດແລ້ວບໍ່? ເອີ ເຂົ້າມາແລ້ວ ເລີ່ມກັດແລ້ວບໍ່? ອຶບ ໂອ້ ບໍ່ຖືກ. ກັດບໍ່ກິນນີ້ນະ? ເປັນເຫຍື່ອ ເປັນເຫຍື່ອ. ມັນກັດລະກິນນີ້. ເປັນເຫຍື່ອໃໝ່ວະ ເປັນເຫຍື່ອໃໝ່ ມັນດຶງໄປແລ້ວ. ຂີ້ກະເດືອນເບິດລະ. ກີ້ນີ້ປາດຶງໄປ ປ່ຽນ ເຕີມເຫຍື່ອ ເພີ່ມເຫຍື່ອເຂົ້າມາ. ຂີ້ກະເດືອນເນາະ ຂຸດເອົາຂີ້ເດືອນຢູ່ໃກ້ໆກັບເຮືອນນີ້ແຫຼະ ທາງຫຼັງເຮືອນ. ກໍເຮົາກໍຈະສຽບຕາມຮູ ຕາມໂຕຂີ້ກະເດືອນລົງໄປເລີຍເນາະ. ໃຫ້ຂີ້ກະເດືອນນ້ອຍ. ແລ້ວລະບໍ່? ຊິໄດ້ຈັກໂຕບໍ່ນີ້? ລົງໄປອີກຮອບໜຶ່ງ. ໃຫ້ມັນໝານເດີ. ສິດເອົາປາດຸກມາປີ້ງ. ກອງເຊຍຂ້າງໆຢູ່ເນາະ. ຢູ່ໃນກະຊັງບົກ. ໂອ້ ປ່ຽນບ່ອນລະ. ປ່ຽນບ່ອນລະ. ໂອ້ ໂອ້ ດຶງກີ້ນີ້ ດຶງກີ້ນີ້. ເອົາ ມັນໝານ ມັນໝານ. ໃກ້ແລ້ວ ໃກ້ແລ້ວ. ໂຊເບິ່ງຈັກບາດດູ. ນີ້ປາດຸກຕອດກີ້ນີ້. ເບັດມັນຊິຫັກລະ. ເບັດຈົນຊິຫັກ. ໂອ້ ເບັດ ອັນນັ້ນ ຍ້ອນຄັນມັນຊິຫັກຕິ ບໍ່ປ່ຽນຄັນມັນ. ປ່ຽນຄັນມັນໃໝ່ຊະ. ສິດກີ້ນີ້ ອັນນັ້ນ. ເອີ ສິດກີ້ນີ້ເບັດກົງເລີຍ ຈົນຊິຫັກ ເຫັນບໍ່ນີ້? ມັນກໍບໍ່ງັດ ມັນກໍອ່ອນ ມັນກໍຫັກລະ. ດຶງ ດຶງຂຶ້ນ. ໂອ້ ໝານແລ້ວ ຕິດແລ້ວ ຕິດແລ້ວ ຕິດແລ້ວ. ດຶງຂຶ້ນທັນບໍ່? ໂອ້ ບໍ່ ໂຕໃຫຍ່ເຕີບເດ້ນີ້. ເບັດຫັກເລີຍ. ໄປ ພີ້ ພີ້ ປາດຸກຢູ່ພຸ້ນ. ໄດ້ແລ້ວອີກໂຕໜຶ່ງ ໄດ້ອີກໂຕໜຶ່ງ. ຄີມຢູ່ພຸ້ນບໍ່? ຍົກປາລອງເບິ່ງດູເນາະ. ເອີ ປາດຸກ ໄປ ຄີມເດ້. ເພິ່ນຊິປົດປາໃຫ້ເບິ່ງ. ນີ້ ມານີ້ແລ້ວ. ໂຕນີ້ເປັນໂຕທີເທົ່າໃດລະ? ໂຕທີສາມ. ລູກຊາຍເພິ່ນສິດປາດຸກເນາະ. ສັງເກດ ປົດປາດຸກ ເພິ່ນຈະດຶງເຊືອກເນາະ ແລ້ວກໍເອົາຄີມ. ບໍ່ຕ້ອງເອົາມືຈັບປາ ເອົາຄີມຈັບ ຄີມຈັບບັກເບັດ ແລ້ວກໍງ່ຽງເນາະ ຫັກ ແລ້ວກໍສະບັດເດ້ ອອກໄປແລ້ວເນາະ. ເທັກນິກ. ປ່ຽນເບັດບໍ່? ປ່ຽນເບັດໄປ ປ່ຽນເບັດໃໝ່. ເບັດຫັກ ເບັດຈົນຫັກ ໃຊ້ເບັດນະຫັກລະ. ໂອ້ຍ ນີ້ ຫັນເບັດຫັກເລີຍນີ້ ນີ້ ຫັກເລີຍນີ້ ແງ່ງຢູ່ນີ້. ປ່ຽນເບັດໃໝ່ ເບັດຫຼາຍຢູ່ດອກ. ກໍໄດ້ສາມໂຕ ຊິໃຫ້ມັນໄດ້ປະມານຫ້າຫົກໂຕ. ນີ້ໂຕບັກໃຫຍ່. ເອົາເບັດຄັນເກົ່າແລ້ວ ເອົາສາຍໂຕນີ້ອອກກໍໄດ້ຫວາ? ເບັດຄັນເກົ່າ ເອົາໂຕໃໝ່ກໍໄດ້. ດຽວຈະປ່ຽນເບັດກ່ອນເນາະ. ກີ້ນີ້ສິດໄດ້ອີກໂຕໜຶ່ງ ລວມເປັນສາມໂຕແລ້ວ. ເບັດຫັກ ປ່ຽນເບັດໃໝ່ ເບັດໃໝ່ບໍ່ຕົວນີ້ນະ? ປ່ຽນເບັດຄັນໃໝ່ລະ ເອົາຂີ້ກະເດືອນຕາມມັນເນາະ ສຽບໃຫ້ລູກຊາຍຊິດເບັດ. ໂອເຄແລ້ວ ໃຫ້ໝາກເບັດມັນພົ້ນອອກໜ້ອຍໜຶ່ງ ມັນຈັ່ງຕິດໄວ. ໂອເຄ ຢ່ອນລົງເລີຍ ນີ້ ເອົາໃສ່ເປັນໂຕເລີຍ ພໍມັນດີ້ນ ເນາະ ລົງໄປແລ້ວ. ໂອ້ ກີ້ນີ້ຖ່າຍບໍ່ທັນຕອນຊິດ ລົງໄປອີກຮອບໜຶ່ງ. ດຶງຢູ່ຫວາ? ດຶງຢູ່ບໍ່? ຂີ້ກະເດືອນຈົນ ຂີ້ກະເດືອນຂາດອອກ. ເອົາໃຫ້ໂຕໃຫຍ່ໆເດີ. ປຶບ ໂອ້ ຫຼຸດອອກຫວາ. ເອົາແລ້ວ ເອົາແລ້ວ. ໂອເຄ ເອົາແລ້ວ ຈະຊິມາອີກບໍ່? ໂອ້ ດຶງຂຶ້ນມາອີກແລ້ວ ດຶງຂຶ້ນມາອີກແລ້ວ ໂຕບັກໃຫຍ່ ວິດ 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 ໂອ້ ມາແລ້ວ ມາແລ້ວ ເບັດງໍອີກລະ ເບັດຈົນຊິງໍ. ໂຕໃຫຍ່ເຕີບເດ້ພີ່ນ້ອງ ນີ້ ສີ່ໂຕກໍພໍລະ ສີ່ໂຕ ເອົາອີກໂຕໜຶ່ງຊະ. ນີ້ ສີ່ໂຕ ອຸ້ຍລຸ້ຍເລີຍ ຊິປີ້ງກັບຕຳໝາກຖົ່ວເນາະ. ເອີ ນີ້ປົດ ນີ້ ເອົາຄີມແລ້ວມາດີດ ຄີມໜີບເບັດ ແລ້ວກະງັດປົດອອກເນາະ. ນີ້ ໂຕບັກໃຫຍ່ກໍມີນີ້ ສີ່ໂຕແລ້ວ ອີກໂຕໜຶ່ງ ໃຫ້ມັນໄດ້ຫ້າໂຕ. ນີ້ ດຽວໄປເບິ່ງເພິ່ນເກາະເຫຍື່ອອີກຮອບໜຶ່ງ. ຕອນນີ້ກຳລັງຕາມເຫຍື່ອ ເຕີມເຫຍື່ອເນາະ. ສັງເກດເພິ່ນ ລູກຊາຍເພິ່ນເກາະຂີ້ກະເດືອນເນາະ ສຽບໄປຕາມລຳໂຕຂອງມັນ. ນີ້ ໃຫ້ໝາກເບັດພົ້ນໜ້ອຍໜຶ່ງ ສ່ຳນັ້ນພໍດີງາມ. ໂອ້ໂທ້ ບາດນີ້ເອົາລົງໄປເລີຍ ເອົາລົງໄປອີກຮອບໜຶ່ງ. ກຳລັງໃສ່ ດຽວຊິໄປຢູ່ຂ້າງນັ້ນໃຫ້ເບິ່ງ. ນີ້ມາລຸ້ນຂ້າງນີ້ບາດນີ້ ມາລຸ້ນຢູ່ສົນເບື້ອງນີ້ ລຸ້ນສົນເບື້ອງນີ້. ໃນກະຊັງເຮົາກໍຊິເອົາຜັກຕົບໃສ່ ເອົາຜືໃສ່ ປາມັນກໍຈະກິນຜັກຕົບເດ້ ໃຫຍ່ໄວເດ້ ໃຫຍ່ໄວ. ປາຢູ່ໃນກະຊັງນີ້ກໍໃຫຍ່ໄວ ປາດຸກ ລ້ຽງປາດຸກ 2 ເດືອນແລ້ວນີ້ ປາທີ່ຊິດຂຶ້ນມານີ້ ໄປແກ້ໄຂ ດຶງຂຶ້ນມາແລ້ວ ໂອ້ ມົດສົ້ມມັນຊິກັດນະ ມົດສົ້ມຊິກັດ. ກີ້ນີ້ກັດ ມາລຸ້ນນຳກັນອີກວ່າຊິຕິດບໍ່. ມາລຸ້ນນຳກັນ ລຸ້ນນຳກັນອີກຮອບໜຶ່ງວ່າຊິຕິດບໍ່ ຕິດບໍ່ກີ້ນີ້ເນາະ. ຊິໄດ້ໂຕໃຫຍ່ບໍ່? ໝານບໍ່ ໝານບໍ່? ດຽວ ດຽວ ຊິດຶງແລ້ວ ເຊຍວ່າຊິຕິດໝານບໍ່. ອີກໜຶ່ງແຕ້ມ ຂໍອີກໜຶ່ງແຕ້ມ ເປັນຫ້າໂຕ ແລ້ວກະພໍດີງາມ ກິນບໍ່ໝົດເນາະ. ໃຫ້ລູກຊາຍເພິ່ນຊິດປາດຸກໄວ້ຢູ່ໃນກະຊັງ ນີ້ ນີ້ ຂໍຍ້າຍບ່ອນໜ້ອຍໜຶ່ງ ລຸ້ນອີກຮອບໜຶ່ງເນາະ. ລ້ຽງປາມ້ຽນໄວ້ ແລ້ວກະຊິດຍ້າຍມາຢູ່ຂ້າງນີ້ ເບັດ ຄ່ອຍປ່ອນລົງເທື່ອລະໜ້ອຍ. ເຫຍື່ອທີ່ຕາມ ເຫຍື່ອທີ່ຕາມສຽບໃສ່ແມ່ນເອົາຂີ້ກະເດືອນຢູ່ຫຼັງເຮືອນນີ້ແຫຼະເນາະ. ໂອ້ ໂອ້ ມາແລ້ວ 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 ຊິຕິດບໍ່? ດຶງໄປບໍ່? ໃກ້ແລ້ວ ໃກ້ແລ້ວ ເອົາໂຕໃຫຍ່ໆເດີ້. ປາມັນກໍຈະມີໂຕໃຫຍ່ໂຕນ້ອຍປົນກັນ. ເອົາຫອຍເຊີຣີ ເອົາຫອຍເຊີຣີໃສ່ນຳ. ນີ້ຍ້າຍບ່ອນນີ້ແຫຼະ ບ່ອນນັ້ນມັນກິນດີເດ້ ບ່ອນນັ້ນ. ອຶບ ດຶງໄປແລ້ວ ດຶງໄປແລ້ວ. ອູ້ ໝານ ໝານອີກແລ້ວ ດຶງໄດ້ແຕ້ມທີຫ້າແລ້ວ. ໂຕນີ້ໃຫຍ່ບໍ່? ບໍ່ ໂຕນີ້ບໍ່ໃຫຍ່. ໂອ້ ບໍ່ໃຫຍ່ແລ້ວ ເຮົາຊິປ່ອຍໂຕນີ້. ໂຕນີ້ບໍ່ໃຫຍ່ແລ້ວ ປ່ອຍຄືນບໍ່? ດຽວວັນນີ້ໂຕນີ້ບໍ່ໃຫຍ່ປານໃດ ປ່ອຍຄືນ. ເດ້ ບໍ່ໃຫຍ່ປານໃດ ປ່ອຍຄືນ. ເອົາ ເພິ່ນຊິປົດເອົາປາຄວາມໂຕນີ້ກ່ອນ ແລ້ວກະຄີບໝາກເບັດແມ່ນບໍ່? ປ່ອຍຄັນເບັດນີ້ ດຽວເພິ່ນຊິປ່ອຍຄືນໂຕນີ້. ດຽວໃຫ້ເພິ່ນປ່ອຍຄ່ອຍກ່ອນ ບັງແຂນຊອກ. ໜີບດີ ໆ ປາດຸກມັນດີ້ນ. ໜີບດີໆ ປາດຸກດີ້ນ ປົດມັນດີ້ນຕະຫຼອດ ຈັບຊິດແຮງໆ. ໂອເຄ ອອກແລ້ວ ຫຼຸດແລ້ວ. ໂອເຄ ເອົາ ດຽວລໍລຸ້ນອີກໜຶ່ງໂຕ ໂຕໃໝ່. ນີ້ ກີ້ນີ້ປ່ອຍໄປໂຕນ້ອຍ ມັນໂຕນ້ອຍແລ້ວບໍ່ເອົາ ເອົາໂຕໃຫຍ່ກວ່ານີ້ໜ້ອຍໜຶ່ງ. ລຸ້ນອີກຮອບໜຶ່ງວ່າຊິໄດ້ບໍ່ເນາະ ອີກຮອບໜຶ່ງ. ເອົາໂຕສຸດທ້າຍ ອີກຫ້າໂຕ ຊິໝານບໍ່? ໄດ້ໄປແລ້ວສີ່ໂຕ ສີ່ໂຕວ່າຊັ້ນ. ສີ່ໂຕ. ດຽວລຸ້ນໄປວ່າຊິໄດ້ໂຕໃຫຍ່ ຄັນໄດ້ໂຕໃຫຍ່ກໍໂອເຄເລີຍ. ຮຶບ ໝານບໍ່ລະ? ຍ້າຍບ່ອນແລ້ວ ຍ້າຍບ່ອນແລ້ວ ຍ້າຍບ່ອນແລ້ວ. ມາລຸ້ນນຳກັນ ຊິໝານບໍ່? ຮຶບ ເອົາແລ້ວ ເອົາລະ ເອົາແລ້ວ ເອົາແລ້ວ ຕີງແລ້ວ ຕີງສາຍເບັດແລ້ວ. ໃກ້ແລ້ວ ດຶງໃຫ້ມັນ ເວລາປາດຶງຕຸບໄປ ຍົກເລີຍ. ໂອ້ ຂຶ້ນມາແລ້ວ ໂຕໃຫຍ່ສົມຄວນ. ໂອ້ຍ ເບັດຊິຫັກແລ້ວ. ໂອ້ ເບັດໂຕໃໝ່ຊິຫັກອີກລະ ເບັດເກືອບຫັກພີ່ນ້ອງ. ໂຕໃຫຍ່ເຮີ້ ສ່ຳແຂນ ສ່ຳແຂນລູກຊາຍ. ໂອເຄ ນີ້ໆໆ ໂຕໃຫຍ່ສ່ຳນີ້ນີ້ ເອົາມາລ້ຽງຕັ້ງແຕ່ໂຕສ່ຳໂປ້ມືພຸ້ນລະ. ນີ້ສັງເກດເນາະ ໂຕບັກໃຫຍ່ເຫຼືອງອຸ້ຍຫຸ້ຍ ຄືປາດຸກນານີ້ໄດ໋. ນີ້ໆ ນີ້ ນີ້ ເອົາປົດ ປົດກ່ອນ ປົດເນາະ ປົດແລ້ວກະໂອເຄເລີຍ ຍັງບໍ່ອອກ. ປົດເນາະ ນີ້ເອົາມາແກ້ໄຂເສດຖະກິດຄອບຄົວ ລ້ຽງປາດຸກໄວ້ ໃຫຍ່ໄວຢູ່. ໜີບດີໆເນາະ ໜີບດີໆ ແລ້ວກະບິດ. ຍັງບໍ່ອອກສອງເທື່ອ. ເທອອກແລ້ວເນາະ ພໍ ໂອເຄແລ້ວ ພໍແລ້ວເນາະ. ເຈີກັນຄລິບໜ້າ ເບື້ອງໜ້າແດ່. ໂອເຄ ນີ້ກໍໄດ້ພໍດີປີ້ງລະ. ຜູ້ໃດຕິດຕາມ ກົດໄລກົດແຊເປັນກຳລັງໃຈໃຫ້ເຮັດຄລິບດີໆເນາະ, ກົດ Subscribe ໃຫ້. ຂອບໃຈຫຼາຍໆ ຕິດຕາມຕອນຕໍ່ໄປວ່າຊິພາໄປເບິ່ງໄປເຮັດຫຍັງ. ໂອເຄ ສ່ຳນີ້ພໍດີງາມ. ຂອບໃຈ.